ທາງບ້ານເພິ່ນນີ້ຈະບໍ່ມີໄຟຟ້າ ບໍ່ມີນ້ຳປະປານະ ບໍ່ມີສັນຍານໂທລະສັບພີ່ນ້ອງເນາະ. ປະມານຈັກຫຼັງຄາເຮືອນບ້ານນີ້? 14 14 ຫຼັງຄາເຮືອນ. ແມ່ນແຫຼະ. ຢາງບົງນີ້ໂລເທົ່າໃດລະອີ່ພໍ່? 8000 ບາງນີ້ແລ້ວ. ການໄປມາຫາສູ່ເຂົາ ບາງຄົນກໍຍ່າງ ບາງຄົນກໍຂີ່ລົດຈັກພີ່ນ້ອງ ບາງຄົນບໍ່ມີເງິນຄຳກໍຍ່າງເອົານະ ຍ່າງເອົາ. ຕາມບໍລິເວນສອງຟາກທາງນີ້ຈະເປັນສວນເຂົາເຈົ້ານະ ເຂົາເຈົ້າປູກແຄມແດ່ ປູກມັນແດ່ພີ່ນ້ອງເອີຍເນາະ. ພູຂ້າງໜ້າຈະເປັນພູຫີນປູນທັງໝົດເລີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາແຫຼະ. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າບັນຍາກາດຢາກດີແດ່ພີ່ນ້ອງ. ຖ້າວ່າເຮົາມາຊ່ວງຝົນແຮ່ງບັນຍາກາດດີກວ່ານີ້ເລີຍນະ. ທາງນີ້ຈະມີທະເລໝອກ ທະເລໝອກສີຂາວໆ ເປັນເຟືອກຂາວໆ ໄຫຼຕາມຫົວພູພີ່ນ້ອງເອີຍເນາະ ໄຫຼຕາມຫົວພູໄປນີ້. ພູນີ້ເປັນພູສາຍພູຫຼວງທີ່ວ່າຢຽດຍາວຈົນໄປຮອດພຸ້ນແຫຼະພີ່ນ້ອງເນາະ ຫວຽດນາມເລີຍນະ ຂັ້ນລະຫວ່າງລາວຫວຽດນາມ ຫວຽດນາມລາວນະ ຢູ່ທາງເຂດນີ້. ພີ່ນ້ອງ ບ່າວໂໜດມາຮອດອີກໝູ່ບ້ານໜຶ່ງ. ໝູ່ບ້ານນີ້ບ່າວໂໜດຍັງບໍ່ເຄີຍມາຈັກເທື່ອນະ ບໍ່ຮູ້ຊື່ບ້ານຄືກັນນະ. ເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາອີ່ຫຼີພີ່ນ້ອງເອີຍເນາະ. ປ້າ ເຮືອນຊານເພິ່ນມີແຕ່ເຮືອນຫຼັງບັກໃຫຍ່ເລີຍນະ ເປັນເຮືອນໄມ້ທັງໝົດເລີຍເດ້ພີ່ນ້ອງເນາະ ເປັນເຮືອນໄມ້ທັງໝົດເລີຍນະ. ໂອ້ ປ້າໂຕ ເປັນເຮືອນໄມ້ທັງໝົດເລີຍພີ່ນ້ອງເນາະ. ແຕ່ຫຼັງໃຫຍ່ໆ ໄມ້ ເຮືອນໄມ້ ເປັນເຮືອນໄມ້ໂບລານນະ ເປັນເຮືອນໄມ້ຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີເຮົາ. ສຳບາຍດີ ເຈົ້າ ສະບາຍດີ ບັນຊວນ ບັນຊວນ. ໂອ້ ເຮັດຫຍັງ? ກິນໄດ້ໝາກຂາມ ແມ່ນແຫຼະ ຂອງກິນຫຼິ້ນເນາະ. ອ້າຍ ຂໍຖາມແດ່ ບ້ານນີ້ບ້ານຫຍັງ? ບ້ານວັງໂມງ. ບ້ານວັງມ່ວງ. ວັງໂມງ ວັງໂມງ ວັງໂມງ. ໂອ້ ເຮົາໄປນີ້ສຸດແລ້ວບໍ່? ໄປໄດ້ບໍ່? ສຸດເທົ່ານີ້ແຫຼະ. ສຸດແຕ່ເທົ່ານີ້ເນາະ. ແມ່ນ. ເຮົາໄປພຸ້ນແມ່ນບ້ານຫຍັງ? ບໍ່ມີບ້ານ. ບໍ່ມີບ້ານແລ້ວແມ່ນບໍ່? ເອີ ສຸດຄານີ້. ສຸດຄານີ້. ອັນນີ້ບ້ານວັງໂມງພີ່ນ້ອງ. ແມ່ນ ບ້ານວັງໂມງ. ປະມານຈັກຫຼັງຄາເຮືອນບ້ານນີ້? 14 14 ຫຼັງຄາເຮືອນ. ແມ່ນແຫຼະ. ປ້າ ຄືຊິຢູ່ນີ້ ຄືຊິຢູ່ແຕ່ດົນແຫຼະເນາະ. ໂອ້ ແຕ່ປູ່ຍ່າຕາຍາຍພຸ້ນແຫຼະ. ຢູ່ນີ້ຫັ້ນໃດ໋. ປ້າ ພີ່ນ້ອງ ແຕ່ລຸ້ນພໍ່ລຸ້ນແມ່ປູ່ຍ່າຕາຍາຍນະ ເພິ່ນຢູ່ກັນຢູ່ນີ້ນະ ຢູ່ຂ້າງໃນເລິກ. ບັດຊ່ວງຍາມຝົນນີ້ອອກໄດ້ຢູ່ບໍ່? ອອກໄປບ້ານນ້ອງນີ້ ໄດ້ລະ. ອອກໄປບ້ານນາບ້ານຫຍັງນີ້ໄດ້ຢູ່? ໄດ້. ເອີ ຄືວ່ານ້ຳມັນ ທາງມັນບໍ່ເປະບໍ່ເພບໍ່? ໂອ້ ທາງ ເອີ ທາງ ຍາກແດ່ເນາະ ທາງຍາກແດ່ພີ່ນ້ອງເອີຍ. ເອົາ ເອົາ ຄືຕົ້ມທາງນີ້ລະ. ປ້າໂຕ ເບິ່ງແລ້ວແຕ່ອາວາ ເມື່ອກີ້ນີ້ເນາະ. ຄັນວ່ານະ ຊ່ວງແລ້ງເຮົາມານີ້ກໍຍັງທາງເປັນຂຸມເປັນບໍ່ພີ່ນ້ອງ. ຖ້າວ່າຊ່ວງຝົນນີ້ ໂອ້ຍ ຍັງຄາຍໆ ຊ່ວງແລ້ງ ຍັງໄປໄດ້ຢູ່ ແຕ່ຊ່ວງຝົນນີ້ເຂົ້າມາບໍ່ໄດ້ເລີຍແຫຼະ ພະລາດປອບແປບເນາະ. ຍ່າງເອົາເນາະ. ຍ່າງ. ຫ່າງຈາກບ້ານນາໄດ້ບໍ່ ປະມານ 15 ກິໂລ? 4 ຫຼັກ. ໂອ້ ປະມານ 4 ຫຼັກ ປະມານ 4 ກິໂລ. ໂອ້ ຄືວ່າໄກກໍບໍ່ໄກພີ່ນ້ອງ ຕ່າງແຕ່ວ່າທາງມັນຍາກຊື່ໆ ມັນກໍເລີຍວ່າເຮັດໃຫ້ເຮົາ ການເດີນທາງເຮົາເຂົ້າມາມັນຊ້າເນາະ. ໂດຍໆ ອ້າວ ຂອບອົກຂອບໃຈໄດ້ເດີ. ອ້າວ ພໍ່ກັບແມ່ເພິ່ນສອງເຖົ້າເພິ່ນກໍພາກັນຖາກຢາງບົງເດີ. ວິຖີຊີວິດໄທບ້ານເພິ່ນພີ່ນ້ອງເອີຍ ທາງເຂດນີ້ປູກຢາງບົງຂາຍ. ຢາງບົງນີ້ກໍຄືເປັນໄມ້ທີ່ວ່າເຂົາຂາຍເປືອກ ເປືອກມັນນີ້ເຂົາຈະໄປເຮັດອັນນັ້ນເນາະ ເອົາໄປເຮັດທູບເຮັດທຽນນະ ຢາງບົງ. ເອີ ມາຖ່າຍກໍມາເອົາເງິນ ຖ່າຍແລ້ວເອົາເງິນເພິ່ນວ່າເດ້ ລູກກໍຍັງບໍ່ມີໃຫ້ແມ່ແລ້ວຄືກັນ. ເອົາ ວິຖີຊີວິດໄທບ້ານເພິ່ນ ຄືການຖາກຢາງບົງຂາຍປະຈຳລະດູການແຫຼະພີ່ນ້ອງເອີຍ. ແມ່ນີ້ເອົາຫຍັງຫັ້ນນະ ໂອ້ ເອົາຜ້ານ້ອຍ ຜ້າງໍນ້ອຍໆ ຈວກໆ ເອົາໂລດເນາະ. ພໍ່ນີ້ເອົາຜ້າງໍຄືກັນນີ້. ບ່າວໂໜດນີ້ມາແຕ່ສະຫວັນພີ່ນ້ອງ ເພື່ອວ່າພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດໄທບ້ານເພິ່ນເນາະ. ວິຖີຊີວິດຍາມນີ້ກໍຂູດຢາງບົງ ເອີ ຂູດຢາງບົງ ປູກມັນຕົ້ນເນາະ. ເອີນະ ຢາງບົງນີ້ໂລເທົ່າໃດລະອີ່ພໍ່? ໂອ້ຍ ເຂົາຊື້ຕົວນີ້ 8000 ຫວ່າງນີ້ແລ້ວ ແຕ່ເກົ່າມັນ 3000 4000. ໂອ້ ດຽວນີ້ລາຄາຂຶ້ນເນາະ. ຊ່ວງນີ້ລາຄາຂຶ້ນ. ເອີ ຊ່ວງນີ້ແຫຼະລາຄາຂຶ້ນ. ອັນນີ້ຖາກຂາຍເອງບໍ່ ຫຼືວ່າຖາກໃຫ້ເຂົາ? ຖາກໃຫ້ເຂົາ. ໂອ້ ຮັບຈ້າງຖາກ. ເອີ ແລ້ວເອົາໄມ້. ເອີ ເອີ ເອົາໄມ້ເອົາຟືນ. ເອີ ເອົາຟືນນີ້ແຫຼະ. ເອີ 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 ເພິ່ນຮັບ ຂ້ອຍນີ້ແຫຼະ. ເອີ ຮັບຈ້າງລາກຖາກ ຄືກັນນະ ຖາກໃຫ້ຫຼານເນາະ. ໂດຍ ໂດຍ ເອົາ ສອງເຖົ້າເພິ່ນກະແບບນີ້ແຫຼະ ຢູ່ໃນບ້ານເລິກບ້ານປ່າພີ່ນ້ອງເນາະ. ເອີ ບ້ານນີ້ກໍຄືບ້ານໜຶ່ງທີ່ວ່າ ຄືຊິວ່າບ້ານລຶກລັບກໍແມ່ນອີກຢ່າງໜຶ່ງພີ່ນ້ອງເອີຍ. ເອີ ລຶກລັບອີ່ຫຼີເດ້ ຕ້ອງໄດ້ຜ່ານພູຜ່ານຜານະເຂົ້າມານະ. ແຕ່ວ່າຊ່ວງຝົນນີ້ເຂົ້າມາຍາກ ບໍ່ມີໄຟຟ້າເນາະພໍ່ເນາະ. ເອີ ບໍ່ມີເດ້ ບໍ່ມີນ້ຳປະປາ ບໍ່ມີ ບໍ່ມີສັນຍານໂທລະສັບ ບໍ່ມີ. ໂອ້ໂຫ ມີແຕ່ໃນເລີຍອັນນີ້ ມັນຫຼາຍແນວ ຫຼາຍແນວເນາະ. ເອີ ຫຼາຍແນວລູກເອີຍ. ເປັນບ້ານດັ້ງເດີມເດີພີ່ນ້ອງ. ບ້ານຫຍັງກໍ ບ້ານພໍ່ນີ້ ບ້ານມົງມ່ວງບໍ່? ເອີ ບ້ານມົງມ່ວງ ບ້ານພໍ່ ບ້ານມົງມ່ວງ ພີ່ນ້ອງເອີຍ. ບ້ານພໍ່ໃນບ້ານທຸກ ເປັນບ້ານທີ່ວ່າ ລູກເອີຍ ກໍຍັງໄຄແຕ່ວ່າບ້ານເພິ່ນຍັງມີເປັນເຮືອນໄມ້ນະ. ເອີ ເປັນເຮືອນໄມ້ ເຮືອນຊານເພິ່ນເປັນເຮືອນໄມ້ທັງໝົດເລີຍພີ່ນ້ອງເອີຍ. ກໍຍັງໄຄແດ່ ແຕ່ວ່າບາງຄົນທີ່ວ່າຍັງບໍ່ມີກໍ ໂອ້ ຍາກອີ່ຫຼີໄດ໋. ເອົາ ຂໍມົກຂອບໃຈເດີພໍ່ເດີ. ເອີ ຂໍຖ່າຍທຳໝູ່ບ້ານແດ່. ໂດຍ ເອົາ ອັນນີ້ຄືລົດລາກແກ່ເພິ່ນ ຢູ່ທາງເຂດນີ້ເຂົາຈະໃຊ້ລົດໄຖ ເອີ ລົດກະບະຄໍຍາວ. ເອີ ແມ່ນ ເປັນຍານພາຫະນະການອອກໄປເມືອງ ໄປງານໄປຫຍັງຕ່າງໆ ກໍໃຊ້ລົດອັນນີ້ນະ. ເໝາະທີ່ສຸດແລ້ວຄືລົດໄຖພີ່ນ້ອງ ລົດຈັກໃນຍາມຝົນນີ້ອອກບໍ່ໄດ້ເລີຍຄືກັນ ລົ້ມປະລຶປຸເປາະ. ເຫັນເຮືອນຊານເພິ່ນເປັນເຮືອນໄມ້ ເຮືອນດັ້ງເດີມເດີພີ່ນ້ອງ ຢູ່ທາງເຂດນີ້ເນາະ. ເອົ້າ ຍັງທັນໄດ້ເຮັດຫຍັງຊ້ຳ ອາເຈົ້າ. ເປັນເຮືອນດັ້ງເດີມອີ່ຫຼີພີ່ນ້ອງເອີຍເນາະ. ໃນທາງນີ້ຍັງຕຳເຂົ້າຄືເກົ່າ ບໍ່ມີໂຮງສີເຂົ້ານະ ຈະຕ້ອງໄດ້ຕຳເອົາ. ເພິ່ນເອົາໄມ້ຫຍັງມາເຮັດອ້າຍນີ້? ເຂົາບໍ່ໄດ້ຕຳເລີຍດຽວນີ້. ໂອ້ ບໍ່ໄດ້ຕຳເລີຍບໍ່? ອັນນີ້ຕຳມັນນັ້ນນະ ຕຳທຳມະດາ. ເອີ ຕຳບັກເຜັດແປ້ງນົວ ຕຳບັກເຜັດເກືອຫຍັງ ແມ່ນ ຕຳແຈ່ວຕຳຫຍັງຊື່ໆ. ໂອ້ ໄມ້ຫຍັງອັນນີ້ເພິ່ນຮ້ອງ? ຈັກໄມ້ຫຍັງ ໄມ້ແກງ. ໄມ້ແກງ ມັນຄັນບໍ່ໄມ້ອັນນີ້? ບໍ່ໄດ້ຄັນ ໄດ້ກິນໄດ້ໝາກມັນນະ. ໂອ້ ໝາກມັນໃຫຍ່ຊ່ຳນີ້ ກິນໄດ້ ກິນໄດ້. ໂອ້ ເພິ່ນເອົາມາເຮັດຄົກ ຄົກຢູ່ທາງນີ້ຄືເພິ່ນບໍ່ໄດ້ຕຳເຂົ້າແລ້ວ ບ່າວໂນດກໍຄິດວ່າເພິ່ນຕຳເຂົ້າ ແທ້ໆເພິ່ນເອົາໄວ້ຕຳແຈ່ວຊື່ໆ ຈັກ ແລ້ວຈັກມັນສີ ແລ້ວກໍໃສ່ຈັກ ສີໃສ່ນ້ຳມັນເນາະ. ແມ່ນ ບໍລິເວນເດີ່ນບ້ານບັດນີ້ ຖ້າວ່າຖືກຊ່ວງຝົນນີ້ເປັນຂີ້ຕົມທັງໝົດເລີຍເດ້ ໄປມານີ້ຍາກຂະໜາດພີ່ນ້ອງເອີຍເນາະ ເສັ້ນທາງໄປມາກໍຍາກນະ. ຕາມເດີ່ນບ້ານເພິ່ນນີ້ ເພິ່ນອັນນັ້ນ ເພິ່ນຂູດຢາງບົງເດີ ຕາມໝູ່ບ້ານເພິ່ນພີ່ນ້ອງເນາະ ຄືເຫັນ ເປັນເດີ່ນອັນນັ້ນ ເປັນເດີ່ນທີ່ວ່າເພິ່ນຕາກຢາງບົງເລີຍແຫຼະເນາະ. ຢູ່ທາງເຂດນີ້ເພິ່ນຍັງນັບຖືຜີເດີພີ່ນ້ອງ ກໍຄືຜີພໍ່ແມ່ເພິ່ນ ຜີປູ່ຜີຍ່າຕ່າງໆ ຜີເຈົ້າຜີເຮືອນ ຜີສວນຜີໄຮ່ ການເຮັດຫຍັງຕ່າງໆ ການເຮັດຢູ່ທາງນີ້ກໍຍັງຊິເຮັດກ່ຽວກັບຜີຄືເກົ່າພີ່ນ້ອງເນາະ ຈະບໍ່ມີສາສະໜາຄືບ້ານເຮົານະ. ເອົາ ອັນນີ້ຄືມຸມ 360 ອົງສາ ໝູ່ບ້ານໃນຂຸນເຂົາພີ່ນ້ອງເນາະ. ການຫາຢູ່ຫາກິນຢູ່ທາງເຂດນີ້ກໍຫາຢູ່ຫາກິນແບບທຳມະຊາດ ເພິ່ງພາທຳມະຊາດແບບ 100% ເຮັດໄຮ່ເຮັດສວນຕ່າງໆ ພີ່ນ້ອງເນາະ. ມາລະດູການນີ້ກໍຄືການຕາກຢາງບົງນະ ອັນນີ້ກໍຄືຢາງບົງເພິ່ນ ຢາງບົງນີ້ສ່ວນຫຼາຍເພິ່ນຈະຕາກປະມານ 4 ຫາ 5 ມື້ ຖ້າວ່າຍາມຟ້າຄຶ້ມແບບຊີ້ກໍຊິຕາກດົນແດ່ພີ່ນ້ອງເນາະ. ຖ້າວ່າຍາມຟ້າແດດກໍຊິປະມານ 2 ມື້ 3 ມື້ກໍໄດ້ຂາຍແລ້ວພີ່ນ້ອງ. ດຽວນີ້ໂລໜຶ່ງ 8000 10 ກວ່າບາດພີ່ນ້ອງ ປະມານ 11 ບາດນະ ໂລລະ 11 ບາດ. ອັນນີ້ຂາຍໃຫ້ກັບພໍ່ຄ້າຫວຽດນາມ. ອັນນີ້ຈະມີລົດມາຮັບຊື້ຮອດໃນບ້ານເດີ ຈະບໍ່ໄດ້ອັນນັ້ນເລີຍ ຈະບໍ່ໄດ້ອັນນັ້ນ ຈະບໍ່ໄດ້ເອົາໄປຂາຍໃນຫວຽດ. ອັນນີ້ມາຮັບຊື້ຮອດເຮືອນເລີຍ. ເອົ້າ ໃຊ່ວ່າເພິ່ນວ່າເຊົາຕຳເຂົ້າແລ້ວ. ໂອ້ ຍັງຕຳຢູ່ພີ່ນ້ອງເອີຍເນາະ. ນີ້ເພິ່ນກໍຍັງຕຳເຂົ້າຢູ່ນະ. ແປວ່າບາງຫຼັງຄາເຮືອນກໍຕຳ ບາງຫຼັງຄາເຮືອນກໍສີພີ່ນ້ອງເນາະ. ອາຈໍນີ້ຫຼາຍຂະໜາດເລີຍເຮືອນຊານເພິ່ນ. ສະບາຍດີ. ໂອ້ ອີ່ພໍ່ນອນ ບ້ານຊວນ ບ້ານຊວນ. ໂອ້ ບໍ່ໄດ້ໃຫ້ໄປໄຮ່ໄປສວນນອນເນາະ ມາແລ້ວເນາະ. ໄປຖາງໄຮ່ບໍ່? ຊ່ວງນີ້ຖາງໄຮ່ ຊ່ວງໃດອັນປູກເຂົ້າ ສັກໄຮ່ ຊ່ວງໃດສັກໄຮ່? ເດືອນໃດສັກໄຮ່? ປະມານເດືອນ 6 ບໍ່ສັກໄຮ່ນີ້? ເອີ ເອີ ສັກກັນເດືອນ 6 ເດືອນ 6 ສັກໄຮ່. ຄືເພິ່ນຊິປູກເຂົ້າ ເດືອນ 5 ເດືອນ 4 ແມ່ນ ຖາງ. ເອີ ເດືອນ 5 ຫາເດືອນ 4 ນີ້ຖາງໄຮ່. ແຕ່ເດືອນ 6 ນີ້ແມ່ນເພິ່ນຊິສັກໄຮ່ ອີ່ພໍ່ນີ້ ເພິ່ນມາແຕ່ໄຮ່ ເພິ່ນເມື່ອຍ ເພິ່ນພັກຜ່ອນພີ່ນ້ອງ. ນີ້ແຫຼະ ວິຖີຊີວິດຊົນນະບົດເຮົາກໍເປັນປະມານນີ້ເນາະ. ທາງນີ້ຍັງຕຳເຂົ້າຢູ່ເນາະ ບາງເຮືອນກໍບໍ່ໄດ້ຕຳແລ້ວ. ຕຳ ມັນກໍບໍ່ໄດ້ຕຳ ຕຳມື. ບາງເຮືອນມີຈັກກໍສີເອົາ ບາງເຮືອນບໍ່ມີຈັກກໍຕຳເອົາ. ເພິ່ນຍັງອັນນັ້ນຢູ່ພີ່ນ້ອງເອີຍ ຕຳເຂົ້າຢູ່ນະ. ອັນນີ້ຄືຮາງເກືອເປັດເກືອໄກ່ເກືອໝູເພິ່ນນະ ເອົາໄມ້ເຮັດເອົາເລີຍເດ້. ທາງບ້ານເຮົານີ້ມັນບໍ່ມີແລ້ວພີ່ນ້ອງ ຮາງແບບຊີ້ເນາະ. ສົ່ງກະຊິເຫ່ຍພ້ອມຕຳເຂົ້າກັນເນາະ. ເອົາ ໂດຍສະໄລນະ ແມ່ເພິ່ນນີ້ຕຳເຂົ້າໂດຍສະໄລ. ເອົາ ບາງເຮືອນທີ່ວ່າມີໂຮງສີເຂົ້າກະບໍ່ໄດ້ຕຳພີ່ນ້ອງ ບາງເຮືອນທີ່ວ່າບໍ່ມີໂຮງສີກະຕ້ອງໄດ້ຕຳເອົານະແມ່ເນາະ. ເອົາ ແມ່ທຸກຍາກເລີຍ ຄົນທຸກກະບໍ່ມີໂຮງສີພີ່ນ້ອງ ເສດຖະກິດຄອບຄົວບໍ່ມີກະຖືວ່າຕ້ອງໄດ້ຕຳເອົາແບບຊີ້ແຫຼະເນາະ. ເດີ່ນບ້ານເພິ່ນນີ້ ປົກກະຕິເດີ່ນບ້ານເພິ່ນນີ້ຈະແປນໄດ໋ພີ່ນ້ອງ ຈະແປນຈະສະອາດໄດ໋ ແຕ່ວ່າເດີ່ນບ້ານເພິ່ນນີ້ຄືມັນຖືກຊ່ວງຝົນມາແລ້ວມັນເປື້ອນແບບຊີ້ແຫຼະພີ່ນ້ອງເນາະ ມັນເປື້ອນ ມັນເປັນເດີ່ນຂີ້ຕົມຫັ້ນນະພີ່ນ້ອງເນາະ. ເວລາມ້ຽນປັດກະຊິໄດ້ປັດໄດ້ຊ່ຳນີ້. ຕາມບໍລິເວນເດີ່ນບ້ານນີ້ຈະເປັນຫວ່າງລ້ຽງງົວລ້ຽງຄວາຍເພິ່ນທັງໝົດເລີຍ. ຕຳທຸກມື້ບໍ່ເຂົ້າ? ທຸກຍາກລູກ ເອີຍ ທຸກຍາກກໍຕຳເອົາເນາະ ບໍ່ມີໂຮງສີ. ບາງຄອບຄົວທີ່ວ່າມີໂຮງສີກໍສີເອົາ ບາງຄອບຄົວບໍ່ມີກໍໄດ້ຕຳເອົາແບບຊີ້ແຫຼະພີ່ນ້ອງ. ເອົາ ນີ້ຄືວິຖີຊີວິດຕົວຈິງຂອງໃນຊົນນະບົດລາວເຮົານະ. ຢູ່ບ້ານນີ້ບໍ່ມີຮ້ານຂາຍເຄື່ອງບໍ່? ບໍ່ມີ. ໂອ້ ຢູ່ໃນບໍ່ມີຮ້ານຂາຍເຄື່ອງພີ່ນ້ອງເນາະ. ເຮືອນຊານຢູ່ເຂດນີ້ນີ້ເປັນເຮືອນແບບດັ້ງເດີມອີ່ຫຼີອີ່ຫຼໍເດີພີ່ນ້ອງເດີ ຂອງຄົນໃນຊົນເຜົ່າ ຫຼືວ່າຄົນໃນເຂດຊົນນະບົດເຮົາເນາະ. ເຮືອນໄມ້ ແຕ່ເປັນເຮືອນໄມ້ຊົງເກົ່າພີ່ນ້ອງ. ເມື່ອ 20 ປີກ່ອນຢູ່ທາງເຂດເມືອງບ່າວໂນດ ກະຊິເປັນແບບນີ້ຄືກັນນະ 20 ປີກ່ອນ ເປັນເຮືອນໄມ້ຊົງເດີມຊົງເກົ່າ. ແຕ່ວ່າຢູ່ຝັ່ງໄທນີ້ອາດຈະປະມານ 60 ປີກ່ອນພີ່ນ້ອງ ຈະເປັນເຮືອນແບບນີ້ນະ. ແຕ່ກ່ອນເຮືອນຊານເພິ່ນນີ້ກະຊິມຸງໃບຕອງຄໍ້ ຝາກະແຕະພີ່ນ້ອງ ເສົາໄມ້ທຳມະດາເນາະ. ແຕ່ວ່າມາໃນຍຸກຊ່ວງ 10 ປີມານີ້ພີ່ນ້ອງ ຊາວບ້ານເພິ່ນກະໄດ້ມີເຮືອນໄມ້ມຸງກະເບື້ອງເປັນທີ່ຮຽບຮ້ອຍແລ້ວເນາະ. ໝູກະຖ້າກິນຮຳຢູ່. ນີ້ໝູເຮືອນແມ່ເຖົ້ານີ້. ໝູເຮືອນແມ່ເຖົ້າ. ໂດຍ ໂດຍ. ເອົາ ແມ່ນີ້ບໍ່ມີໝູລູກເອີຍ. ໃຫ້ແມ່ຕຳແນ່. ເບິ່ງທິວທັດເຮືອນຊານເພິ່ນພີ່ນ້ອງເອີຍເນາະ. ເປັນທິວທັດເຮືອນຊານທີ່ວ່າ ໂອ້ ຢູ່ທ່າມກາງຂຸນເຂົາເລີຍນະ. ເຮືອນໃນເຂດນີ້ເປັນເຮືອນແບບລຸ້ນເກົ່າເນາະ ເຮືອນລຸ້ນເກົ່າອີ່ຫຼີພີ່ນ້ອງເອີຍເນາະ. ເບິ່ງນີ້ ໂອ້ ມຸມ 360 ອົງສາກໍຄືໝູ່ບ້ານໃນຂຸນເຂົາເດີພີ່ນ້ອງ. ໝູ່ບ້ານນີ້ ໝູ່ບ້ານໃນຂຸນເຂົາ ມີປະມານ 10 ປາຍກວ່າຫຼັງຄາເຮືອນເທົ່ານັ້ນນະ. ສະບາຍດີ ບັນຊວນ. ໂດຍ. ອັນນີ້ຄືເຮືອນແມ່ເຖົ້າເພິ່ນພີ່ນ້ອງເອີຍເນາະ ເປັນເຮືອນລຸ້ນເກົ່າແຫຼະ. ອັນນີ້ຄືຫວ່າງຊານທີ່ວ່າເພິ່ນນັ່ງຫຼິ້ນ ອັນນີ້ກໍເປັນຫວ່າງຫ້ອງຢູ່ຫ້ອງນອນເພິ່ນນະ. ສະບາຍດີແມ່. ໂດຍ ໂດຍ ສະບາຍດີເດີ. ຄົນລຸ້ນເກົ່າໄດ໋ ຄົນແຕ່ລຸ້ນສະໄໝສົງຄາມ. ໂດຍ ຢູ່ດີມີແຮງຄືກັນ. ໂດຍ ໂດຍ ຂອບໃຈແມ່ເອີຍ. ເພິ່ນມັກຫຍອກພີ່ນ້ອງເນາະ. ໂດຍ. ຮະ? ໃຫ້ຮັ່ງໃຫ້ມີ. ໂດຍ ຖືກແລ້ວແມ່ເອີຍ. ເອົາ ມາໃນເຂດນີ້ສຸດປານນີ້ກະໝົດອັນໃດພີ່ນ້ອງເອີຍ ເຮືອນຊານເພິ່ນເນາະ. ຈະບໍ່ໄດ້ຫຼາຍເດ້ ເຮືອນຊານເພິ່ນໄດ໋ ປະມານ 10 ປາຍຫຼັງຄາເຮືອນເທົ່ານັ້ນ ທີ່ວ່າເພິ່ນຢູ່ໃນເຂດນີ້ນະ ເນາະ. ຕາມກ້ອງຕາລ່າງເຮືອນຊານມັນກໍລ້ຽງໝູ ລ້ຽງແບ້ໄປພ້ອມ ລ້ຽງເປັດ ລ້ຽງໄກ່ ພີ່ນ້ອງເອີຍເນາະ. ຫວ່າງຫາອັນທີ່ວ່າອາຊີບຫຼັກໆຂອງເພິ່ນນະ. ພຸ້ນ ອອກໄປນີ້ກໍຊິເປັນສວນເປັນໄຮ່ເພິ່ນທັງໝົດເລີຍນະ. ຢູ່ທ່າມກາງຂຸນເຂົາແບບຊີ້ແຫຼະ ໝູ່ບ້ານເພິ່ນ ພີ່ນ້ອງເອີຍເນາະ. ສຸດແລ້ວພີ່ນ້ອງ ລົງໄປນີ້ກໍເປັນເຊບັ້ງຫຽງ. ສຳບາຍດີ ສຳບາຍດີ ສຳບາຍດີ. ປະຈຳຢູ່ນີ້ເລີຍ? ບໍ່ ຂ້ອຍຄົນແຕ່ພຸ້ນ ແຕ່ພະຫວ່າງ. ມາຫຼິ້ນ. ເພິ່ນມາຫຼິ້ນ. ອັນນີ້ບ້ານນີ້ເປັນບ້ານທີ່ວ່າສຸດແລ້ວເນາະ ໄປຕໍ່ບໍ່ໄດ້ແລ້ວແມ່ນບໍ່? ບໍ່ໄດ້ແລ້ວ. ລົງໄປນັ້ນກໍເປັນເຊບັ້ງຫຽງ. ຢູ່ກັນ 10 ປາຍກວ່າຫຼັງຄາເຮືອນເທົ່ານັ້ນເດ້. ບໍ່ມີໄຟຟ້າເດ້ພີ່ນ້ອງເດີ ບ້ານເພິ່ນ ຢູ່ແບບຊີ້ແຫຼະ ທ່າມກາງຂຸນເຂົາແບບຊີ້ແຫຼະ. ເບິ່ງເຂົາຫີນບູນ ງາມຂະໜາດເລີຍພີ່ນ້ອງເອີຍເນາະ. ຢາກຄືບ້ານສະປອງເນາະ ຢາກຄ້າຍໆກັນບັນຍາກາດພີ່ນ້ອງ ຢາກຄືກັບບ້ານສະປອງນະ ຢາກຄ້າຍໆກັນເລີຍແຫຼະ. ໝູ່ບ້ານນີ້ກໍເປັນໝູ່ບ້ານດັ້ງເດີມອີ່ຫຼີເດີພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຢູ່ຂ້າງໃນເລິກ ເຂົາຢູ່ກັນມາແຕ່ຊົນ ແຕ່ປູ່ແຕ່ຍ່າພີ່ນ້ອງເອີຍເນາະ. ປະມານ 10 ປາຍກວ່າຫຼັງຄາເຮືອນເທົ່ານັ້ນນະ ທີ່ວ່າເພິ່ນຢູ່ໃນເຂດນີ້. ສ່ວນຫຼາຍກໍເພິ່ນ ການຫາຢູ່ຫາກິນກໍຕ່າງໆ ກໍເພິ່ງພາທຳມະຊາດແບບ 100%. ທາງບ້ານເພິ່ນນີ້ຈະບໍ່ມີໄຟຟ້າ ບໍ່ມີນ້ຳປະປານະ ບໍ່ມີສັນຍານໂທລະສັບພີ່ນ້ອງເນາະ. ກໍຄືເຫັນເຮືອນຊານເຂດນີ້ກໍຊິເປັນເຮືອນຊານທີ່ວ່າເປັນເຮືອນໄມ້ ເຮືອນໄມ້ທັງໝົດເລີຍພີ່ນ້ອງເອີຍເນາະ ເປັນເຮືອນໄມ້ທັງໝົດ. ຖ້າວ່າຈະເປັນເຮືອນແບບເຮືອນລຸ້ນເກົ່າ ກໍຊິເປັນເຮືອນແບບຜູ້ທີ່ວ່າສ້າງຄອບຄົວໃໝ່ເທົ່ານັ້ນ ທີ່ວ່າເຂົາເຈົ້າສ້າງເປັນເຮືອນຜາກະແຕະຂຶ້ນມາພີ່ນ້ອງເນາະ. ເອົາ ວິຖີຊີວິດແບບຊີ້ ເຮົາກໍຈະເຫັນ ພົບເຫັນແຕ່ວ່າຢູ່ທາງເຂດຊາຍແດນລາວຫວຽດນາມ ຫຼືວ່າຢູ່ເຂດຊົນນະບົດຂ້າງໃນເລິກພີ່ນ້ອງເອີຍເນາະ. ວິຖີຊີວິດແບບນີ້ນີ້ ເບິ່ງກະຄັກໄປອີກແບບເດ້ພີ່ນ້ອງເອີຍເນາະ. ຖ້າວ່າຜູ້ຢາກມາຫຼິ້ນມາທ່ຽວພີ່ນ້ອງ ມາເບິ່ງວິຖີຊີວິດຊາວບ້ານເຂົາເຈົ້າ ກະເຂົ້າມາຫຼິ້ນມາທ່ຽວໄດ້ພີ່ນ້ອງເນາະ. ເຂດນີ້ເປັນເຂດທີ່ວ່າມາທ່ຽວມາຫຼິ້ນໄດ້ພີ່ນ້ອງເນາະ ຫຼືວ່າຢາກມາບໍລິຈາກເຄື່ອງກໍເຂົ້າມາໄດ້ເດີພີ່ນ້ອງເນາະ ເຂົ້າມາໄດ້. ເອົາ EP ນີ້ບ່າວໂນດກໍຊິເດີນທາງກັບແລ້ວພີ່ນ້ອງເນາະ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຄືກັນພີ່ນ້ອງເອີຍ. ບາຍບາຍ ເຈີກັນ EP ໜ້າເດີພີ່ນ້ອງເນາະ.